ສະບາຍດີເດີພີ່ນ້ອງ. ອັນປີແລ້ວນີ້ເຮົາເອົາລົດພີ່ສະໃພ້ເດີພີ່ນ້ອງເຮັດນາ ລົດຄັນນີ້ແຫຼະ ແຕ່ມັນເພພີ່ນ້ອງ ມັນໃຊ້ງານບໍ່ສະດວກສະບາຍປານໃດເນາະ. ອີກຢ່າງກໍຄິດວ່າປີນີ້ເຂົາຊິຂຶ້ນມາຫັ້ນນະ ຢ້ານວ່າເຂົາຂຶ້ນມາ ເຮົາກໍເລີຍວ່າຈຳເປັນພີ່ນ້ອງ ຂຶ້ນບໍ່ຂຶ້ນກໍເຮົາໃຊ້ຂອງໝູ່ເນາະພີ່ນ້ອງເນາະ. ແນວໃດໝູ່ກໍຊິຂຶ້ນມາຢູ່ແລ້ວ. ເຮົາກະພໍມີໂອກາດ ພ້ອມນ້ອງໃຫ້ຢືມເງິນ ເຮົາກໍເລີຍວ່າຊື້ເລີຍ. FC ຖາມມາ ເຮົາກໍຕອບໄປທາງອັນຄອມເມັນແລ້ວແຫຼະ ແຕ່ເຮົາກໍຊີ້ແຈງໃຫ້ອີກຕື່ມ. ບັນຍາກາດຕອນເຊົ້າພີ່ນ້ອງ. ແລ້ວກໍມີເມັ້ນໜຶ່ງພີ່ນ້ອງ ເພິ່ນເວົ້າວ່າ ອັນຄົນລາວນະ ເວລາກິນຂອງດີໆ ເຂົາຊິບໍ່ຖ່າຍໃຫ້ເບິ່ງວ່າຊັ້ນ. ເຂົາບໍ່ໄດ້ໂງ່ ເພິ່ນວ່າພີ່ນ້ອງ. ແບບ ຄືຄວາມໝາຍແບບຊິເວົ້າວ່າແບບວ່າ ແບບພວກເຮົານີ້ສ້າງພາບໃຫ້ຄົນສົງສານບໍ່ ແບບຊັ້ນບໍ່ພີ່ນ້ອງ. ແລ້ວແຕ່ຊິຄິດເນາະພີ່ນ້ອງເນາະ ແຕ່ເຮົາບໍ່ເຄີຍເປັນແນວນັ້ນ. ຄັນມີແນວກິນດີໆ ເຮົາຍັງຢາກຖ່າຍພີ່ນ້ອງ ເພາະວ່າມັນກໍໄດ້ຄລິບ. ທີ່ເຮືອນຫຼັງໃຫຍ່ກໍໄດ້ແຕ່ເຮືອນນັ້ນແຫຼະ. ຄວາມຄິດຂອງຄົນມັນບໍ່ຄືກັນເນາະພີ່ນ້ອງເນາະ. ເຂົາເຈົ້າລົງໄປປ່ອຍງົວ ດິນດອງໆ. ຕອນນີ້ກໍໜຶ້ງເຂົ້າສຸກແລ້ວພີ່ນ້ອງ. ຕື່ນມາແຕ່ລະມື້ ວ່າຊິຂຸດໜານຜັກບໍ່ ຂຸດໜານຜັກ ຄັນຊິປູກພັດຮົ້ວຍັງບໍ່ແລ້ວພີ່ນ້ອງ ຮົ້ວຍັງບໍ່ແລ້ວ. ພະຍາຍາມຈູດຄັນນາໂຕນີ້ໃຫ້ມັນແປນ ເພາະວ່າເປັນບ່ອນຍ່າງທ່ຽວໄປທ່ຽວມາ. ຍາຍຊິໄປໃສວະ ຄືອາບນ້ຳແຕ່ເຊົ້າ. ໂອ້ຍ ຈູດແລ້ວມັນກໍຂຶ້ນຄືເກົ່າພີ່ນ້ອງ. ໂອ້ ທາງໜ້າໄປຫາຈູດຢູ່ ຈູດຢູ່ຕະຫຼອດ ສັບຢູ່ຕະຫຼອດ ກໍບໍ່ມີເບິດຈັກເທື່ອ. ຢາກໄດ້ຄັນນາແປນໆ ຕຽມຈູດອີກເດ້ນີ້. ເອົາ ຕໍນັ້ນນີ້ຄືເອົາໄປໄດ້ວະ? ຕາຂຽວຄືໝູພີ່ນ້ອງ. ຈູດແລ້ວເດ້ ຈູດແລ້ວມັນກໍປົ່ງຂຶ້ນມາໃໝ່ແບບຊີ້ເລີຍພີ່ນ້ອງ. ບາດແລ້ວມັນກໍງາມ ເຫັນບໍ່? ຕຽມເຜົາຖ່ານອີກ. ແຕ່ລະມື້ແຕ່ລະເວັນ ຕື່ນມາກໍຈະ ຈັ່ງຊີ້ແຫຼະພີ່ນ້ອງ. ຕຽມເອົາຂີ້ແກບມາຖົມອີກ ພໍໄດ້ຟືນດັງໄຟ ພໍໄດ້ຖ່ານດັງໄຟພີ່ນ້ອງ. ຣີວິວບັນຍາກາດໃຫ້ເບິ່ງ. ອັນນີ້ເປັນເດີ່ນຂອງເອື້ອຍພີ່ນ້ອງ ເອື້ອຍກົກເພິ່ນຈະປຸກເຮືອນເນາະ ຖົມທີ່ໄວ້ພີ່ນ້ອງ. ໂທ້ ຢູ່ນີ້ນີ້ແຮງລົມເລີຍພີ່ນ້ອງ ແຮງເຢັນເລີຍ. ອາກາດຍາມເຊົ້າສົດຊື່ນ ສົດຊື່ນ. ເຮົາກໍຢາກໄດ້ຄັນນາເປັນແປນຄືກັນພີ່ນ້ອງ. ເບິ່ງດູຜູ້ຈູດແຕ່ລະປີນະ ຈູດຈົນບໍ່ມີອີ່ຫຍັງແລ້ວ ມັນກໍຂຶ້ນຄືເກົ່າ ແລ້ວມັນກໍຮົກຄືເກົ່າຍາມນັ້ນນະ. ຈູດຢູ່ຄັນນານະ ຈູດຢູ່ຕະຫຼອດ. ຄັນມັນຮົກກໍດີອີກແບບໜຶ່ງ ໄດ້ຫຍ້າໃຫ້ງົວ. ຄັນມັນແປນກໍດີອີກແບບໜຶ່ງ ເຮົາເຮັດເຂົ້າ ເຮົາເຮັດນາ ເຮົາກໍໄດ້ເຂົ້າຫຼາຍ ມັນບໍ່ມີຫຍ້າມີຍຸງແຖວຄັນນານະ ມັນກໍດີຄົນລະຢ່າງແຫຼະພີ່ນ້ອງ. ຫຼັງຄາກໍຍັງຮົ່ວຢູ່ ຍາມຝົນມາແລ້ວບໍ່ມີບ່ອນຊິຢູ່ພີ່ນ້ອງ. ມັນຮົ່ວ ຈຸດເດີມໆ ແກ້ໄຂບໍ່ໄດ້ພີ່ນ້ອງ ບໍ່ຮູ້ຊິເຮັດຈັ່ງໃດ. ເປັນຈັ່ງໃດກໍຝາກເບິ່ງຝາກຊົມແດ່ເດີພີ່ນ້ອງ ຝາກເບິ່ງຝາກຊົມ ຊົມຄລິບແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາ ເພື່ອເພີ່ມລາຍໄດ້ໃຫ້ແດ່ພີ່ນ້ອງ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປເດີພີ່ນ້ອງເດີ. ອົດເບິ່ງອົດຊົມຕາມເຄີຍພີ່ນ້ອງ. ຈັ່ງໃດກໍຝາກເປັນກຳລັງມົກກຳລັງໃຈພີ່ນ້ອງ. ຄັນຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ກໍຊິພະຍາຍາມພີ່ນ້ອງ ບັດນີ້ ພະຍາຍາມຄລິບບໍ່ໃຫ້ມັນວຸ່ນວາຍຫັ້ນແຫຼະເນາະ ຊິກຳກັບເດັກໆໃຫ້ມັນໄດ້ ບັດນີ້ຊິຈັດການເດັກໆໃຫ້ມັນໄດ້. ຄືວ່າແຫຼະ ເດັກນ້ອຍມຶນພີ່ນ້ອງ ຍັງໄຄແຕ່ຍັງບໍ່ໄດ້ພາກັນຕື່ນ. ສັງກະສີອັນມຸງຄອກລົດໄຖ ເຮືອນລົດໄຖກໍໄດ້ແຕ່ສ່ຳນັ້ນພີ່ນ້ອງ ໂຈະ ໄປຕໍ່ບໍ່ໄດ້. ຜູ້ໝໍຈູດ ໄປພີ່ນ້ອງ ເມືອເຮືອນຄົວເຮົາຕໍ່. ຈູດຢູ່ຕະຫຼອດ ເຫັນບໍ່? ເຫັນບໍ່? ໃນນີ້ກໍຈູດພີ່ນ້ອງ ບັດຍາມນັ້ນນັ້ນຫຍ້ານະ ຂຶ້ນນະ ປາດໂທ້ ຈົນບໍ່ເຫັນອີ່ຫຍັງ ມັນແຮ່ງງາມຂຶ້ນ. ເບິ່ງດູນີ້ ມັນຊອນຂຶ້ນມານີ້ ມັນແຮ່ງງາມ. ມັນກໍບໍ່ໄໝ້ເບິດຈັກເທື່ອ ຄັນບໍ່ຂຸດຮາກຂຸດໂຄນມັນ. ໄປໃສຍາຍ ຄືແຕ່ງໂຕແຕ່ເຊົ້າແທ້? ຕົ້ນໝາກໄມ້ ບໍ່ໄດ້ກິນໝາກຈັກເທື່ອ. ນ້ຳຂີ້ສີບໄຫຼລົງນີ້ພີ່ນ້ອງ ຖ່ານ ກໍຄືຊິເບົາໄປຫຼາຍເຕີບຢູ່ພີ່ນ້ອງ ໄດ້ສ່ຳນີ້ ໄດ້ສ່ຳນີ້ກໍຄືຊິເບົາໄປຫຼາຍເຕີບ. ນີ້ແຫຼະເຮືອນຄົວເຮົາປະມານນີ້ແຫຼະພີ່ນ້ອງເອີຍ. ຂຶ້ນໄປອຸ່ນແກງໜໍ່ໄມ້ກ່ອນ. ແກງໜໍ່ໄມ້ແຕ່ວານນີ້ພີ່ນ້ອງ ຍັງແມ່ບໍ່ໄດ້ຍີເຂົ້າເບືອ. ເອົ້າ ນ້ຳຄືໃສແທ້ວະ. ອຸ່ນໄວ້ກ່ອນ ອຸ່ນໄວ້ຈ້ຳ. ຊິໄດ້ອຳລາພາຈາກເດີພີ່ນ້ອງເດີ ຊິໄດ້ປິດຄລິບແລ້ວ ພໍ້ກັນອີກຄລິບໃໝ່. ແຕ່ລະມື້ແຕ່ລະວັນກໍເອົາລູກຕາມເຄີຍພີ່ນ້ອງ.